ເສຍງານ ລະເຮັດໃຫ້ຜູ້ໃຫຍ່ເພິ່ນ ຢ່າໃຫ້ເຮົາເປັນສະພານບຸນຍ້ອນເມຍ ລາວວ່າ ຈົ່ມຢູ່ໄດ້ແຕ່ລະມື້ນະພີ່ນ້ອງເນາະ. ຈົ່ມຫັ້ນແຫຼະ ຂ້ອຍກໍໄດ້. ແຕ່ວ່າບ່າວລີກໍບໍ່ເປັນຫຍັງດອກ ບ່າວລີວ່າ ຄົນເຮົາເກີດມາແລ້ວ ການເຈັບການປ່ວຍບໍ່ມີໃຜຢາກເປັນ ຄືບ່າວລີກໍບໍ່ໄດ້ອັນນັ້ນໃດພີ່ນ້ອງເອີຍ. ຄວາມເຈັບຄວາມປ່ວຍນີ້ ບາງຄົນກໍປ່ວຍທາງແນວໜຶ່ງ ບາງຄົນກໍປ່ວຍແນວໜຶ່ງ ຕ້ອງເຂົ້າໃຈຕົວນີ້ນະ. ສະບາຍດີເດີພີ່ນ້ອງ ສະບາຍດີ ທັກທາຍສະບາຍດີ. ສະບາຍດີ. ເປັນຈັ່ງໃດລະພີ່ນ້ອງ ຫຼັງຈາກມອບເຂົ້າໃຫ້ແມ່ເຖົ້າປັນກັບພໍ່ເຖົ້າວັນໄຊແລ້ວ ກໍເລີຍ ສາວນ້ຳກໍເລີຍໂທຫາບ່າວລີຢ່າງເລັ່ງດ່ວນເລີຍ. ອາການເກົ່າກຳເລີບອີກຄັ້ງໜຶ່ງພີ່ນ້ອງເນາະ ອາການໄຫ້ດຽວໄຫ້ດຽວຫົວຫັ້ນລະ ເປັນໂລກປະສາດກໍວ່າໄດ້. ແຕ່ວ່າເຮົາກໍໄປຜູກຂໍ້ຕໍ່ແຂນ ໄປເປົ່ານຳຄາຖາກໍດີມາຄືເກົ່າພີ່ນ້ອງເອີຍເນາະ. ໂອ້ ຈັກເວນຈັກກຳອີ່ຫຍັງ ຕຸ້ມລົມຂະໜາດບ່າວລີ. ວານນີ້ໄປແປງລົດກໍເບິດ 7800. ພໍແປງລົດມາແລ້ວ ວ່າຊິໄປສູ້ງານຫາເງິນ ເມຍກໍໄຫ້ອີກແລ້ວພີ່ນ້ອງ. ສາວນ້ຳໄຫ້ ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ສາວນ້ຳກໍບໍ່ຢາກເປັນດອກພີ່ນ້ອງເອີຍ. ບໍ່ມີໃຜຊິຢາກເຈັບຢາກໂຊ ແລະຢາກໄຫ້ຢາກຮ້ອງດອກພີ່ນ້ອງ ແຕ່ວ່າມັນເປັນແລ້ວ ຈັກຊິເຮັດແນວໃດ ບໍ່ຈັກທາງຊິແກ້ ສາວນ້ຳກໍໄດ້ພີ່ນ້ອງ. ກໍບໍ່ຢາກໃຫ້ມັນກະທົບງານຕາໂອລີດອກ ເພິ່ນກໍໄປສູ້ງານ ແຕ່ວ່າກະບໍ່ຈັກແນວເຮັດ ສາວນ້ຳກໍໄດ້ ບໍ່ມີໃຜຢາກໂຊວ່າຊັ້ນຊະພີ່ນ້ອງ. ຄຳວ່າໂຊນີ້ ບໍ່ວ່າຊິເປັນເຈັບໄຂ້ໄດ້ອຸ່ນ ຫຼືວ່າຫຼາຍຢ່າງຫັ້ນແຫຼະພີ່ນ້ອງ. ຄືສາວນ້ຳ ອາການຂອງສາວນ້ຳເປັນກະ ພີ່ນ້ອງເຄີຍເຫັນຢູ່ດອກຫຼາຍໆຄລິບນະ ລາງຄົນເພິ່ນກໍວ່າ ສາວນ້ຳເຮັດຄອນເທັນ ຫຼືວ່າສ້າງຄອນເທັນເພື່ອຢາກໃຫ້ມີຍອດວິວຫັ້ນນະພີ່ນ້ອງ. ສາວນ້ຳບໍ່ເຮັດແບບນັ້ນດອກ ເພາະວ່າວຽກບໍ່ອຶດພີ່ນ້ອງ ບໍ່ອຶດວຽກ. ຄືຕາໂອລີໄປຖ່າຍຄລິບໄດ໋ມື້ນີ້ນະ ໄປມອບເຂົ້າໃຫ້ຍາຍປັນກັບຕູ້ວັນໄຊ ສາວນ້ຳເຫັນຄລິບຢູ່. ສາວນ້ຳເອງກະຢູ່ເຮືອນຂາຍເຄື່ອງກັບລູກສອງຄົນ ແຕ່ວ່າພໍມັນເກີດເຫດການແບບນີ້ຂຶ້ນ ສາວນ້ຳກໍຟ້າວໂທຫາຕາໂອລີວ່າ ຂ້ອຍຮູ້ສຶກເມື່ອຍ ໜ້າຊິເປັນຄືເກົ່າຊີ້ນະ. ຕາໂອລີກໍມາ ທັງໆທີ່ສາວນ້ຳກໍຂາຍເຄື່ອງໃນເຮືອນຫັ້ນນະພີ່ນ້ອງ. ບໍ່ມີໃຜຊິຢາກເສຍເວລາແບບນີ້ດອກ. ຄືສາວນ້ຳນັ່ງລົດໄປນີ້ ມີແນວໄປແລ້ວ ສາວນ້ຳຈຶ່ງໄປພີ່ນ້ອງ. ໄຫ້ຮ້ອງຫັ້ນນະ ຄົນບໍ່ຈັກພີ່ຈັກນ້ອງ ພີ່ນ້ອງແຕກກັນສະຫຼຸຜູ້ພາຍມາຫຸ້ມສາວນ້ຳ ແຕ່ວ່າມັນເກີດຂຶ້ນແລ້ວ ແຕ່ສາວນ້ຳເອງກໍບໍ່ຈັກຊິແກ້ໄຂແນວໃດພີ່ນ້ອງ. ມັນຫ້າມຕົວເອງບໍ່ໄດ້ແມ່ນບໍ່ພີ່ນ້ອງ? ວ່າຄັນມັນໄດ້ເກີດຂຶ້ນ ແບບວ່າຄາງສັ່ນກັບໆໆໆເຂົ້າເອງ ແລ້ວກໍໄຫ້ໂດຍທີ່ເຮົາຄວບຄຸມບໍ່ໄດ້. ເລື່ອງສາວນ້ຳນີ້ເປັນໂລກປະສາດບໍ່ ໂລກຫົວໃຈບໍ່ພີ່ນ້ອງເນາະ. ມື້ນີ້ບ່າວລີຊິພາສາວນ້ຳໄປ ເພາະວ່າມີຜູ້ເຖົ້າຜູ້ແກ່ເພິ່ນແນະນຳໃຫ້ໄປແບບວ່າອັດຮູຜີ ພີ່ນ້ອງເອີຍເນາະ ເວົ້າຕົງໆໂລດ. ແມ່ນ ເພິ່ນບອກວ່າ ໜຶ່ງຄືຊິໄປອັດຮູຜີ ສອງຄືຊິໄປກວດອັນວິໄຈໂລກຢູ່ຄລີນິກທ່ານໝໍ ແລ້ວໃຫ້ເພິ່ນຈັດຢາໃຫ້ໃນສ່ວນໂລກຫົວໃຈນີ້ ແລະສ່ວນທີສອງກໍຄືໄປອັດຮູຜີໃຫ້ມັນແລ້ວນະພີ່ນ້ອງ ໃຫ້ມັນແລ້ວວຽກ ແລ້ວກໍບໍ່ໃຫ້ມີຜີມາຕ້ອງມາຊູນອີກ ເນາະ. ວ່າເຮົາຊິເຮັດເບິດທັງສອງຢ່າງມື້ນີ້ພີ່ນ້ອງ ທັງໄສຍະສາດ ແລ້ວກະທັງອີ່ຫຍັງອີກ ຖາມ ວິທະຍາສາດ ວິທະຍາສາດ ທັງສອງຢ່າງຊະພີ່ນ້ອງ ໃຫ້ມັນແຈບມຸກແຈບໃຈ FC ລາງຄົນເພິ່ນກໍວ່າສາວນ້ຳຕາລີ ເອົ້າ ລາງຄົນເພິ່ນກໍວ່າໃຫ້ແນະນຳໄປຫາໝໍເດີ ລາງຄົນກໍວ່າໃຫ້ໄປໝ່ອງຫັ້ນໝ່ອງນີ້ ເຮົາກໍຊິໄປຫັ້ນແຫຼະ ເພາະເຮົາບໍ່ຢາກໂຊພີ່ນ້ອງ. ສາວນ້ຳເອງກໍເມື່ອຍແຫຼະ ຄັນສາວນ້ຳແບບສາມາດຫ້າມໄດ້ ສາວນ້ຳກໍຊິຫ້າມ ບໍ່ເປັນຫຍັງ ຊິຢູ່ຊື່ໆ ໃຫ້ຜົວຫາເງິນໃຫ້ໃຊ້ ນອນຂາຍເຄື່ອງຢູ່ເຮືອນພີ່ນ້ອງ ກັບລູກກັບເຕົ້າ ມີຄວາມສຸກດີແລ້ວພີ່ນ້ອງ. ແຕ່ວ່າມັນເປັນແບບນີ້ ສາວນ້ຳເອງກໍເມື່ອຍຄືກັນແຫຼະ ເມື່ອຍທີ່ຊິວິ່ງຫັ້ນເຕັ້ນນີ້ ກໍເລີຍຊິເອົາເທື່ອຄວາມສະບາຍໃຈສາວນ້ຳແດ່ ກັບເຕົ້າໂອລີແດ່ ກັບຫຼາຍໆຄົນເພິ່ນແນະນຳມາ ແມ່ນຊິໄປຫາໝໍພີ່ນ້ອງ ມື້ນີ້ນະ ດີເລີຍແຫຼະ ຊິໄປຫາໝໍແລ້ວ ຜົນຊິອອກມາແນວໃດກະຖ້າຮັບຟັງນຳກັນ ແລ້ວກະຊິໄປຫາໝໍ ທັງໝໍຜີແດ່ ໝໍໂຮງໝໍແດ່ພີ່ນ້ອງ ໃຫ້ມັນຮູ້ໆກັນໄປເລີຍວ່າ ຕົກລົງສາວນ້ຳເປັນໂລກຫຍັງກັນແທ້ເນາະ ເຮົາຈັ່ງຊິໄດ້ປົວຖືກເນາະ ປົວຖືກວິທີ. ຄືເຮົາໄປໂຮງໝໍນີ້ ເຮົາຮູ້ໄດ້ວ່າເປັນໂລກຫັ້ນໂລກນີ້ ເພິ່ນກໍຈັດຢາໃຫ້ກິນແມ່ນບໍ່ພີ່ນ້ອງ? ແຕ່ວ່າຖ້າເຮົາໄປທາງໝໍຜີຈັ່ງຊີ້ ມັນກໍຄວາມເຊື່ອສ່ວນບຸກຄົນອັນນັ້ນນາ. ແຕ່ວ່າຍາມເຮົາໄປຫາໝໍຜີກໍດີ ແມ່ນເດ້ ໄປມັດແຂນມາແລ້ວ ກໍຄືດີຢູ່ຫັ້ນນະ ກໍເລີຍວ່າ ໂອ້ຍ ຄົນເຮົານະ ເອົາດີເປັນແມ່ນ ຄືວ່າ ມີແຕ່ວ່າເຮົາຊິລຸຍຕໍ່ພີ່ນ້ອງເນາະ. ຫາແນວແຕ່ເບິດເງິນ ສາວນ້ຳກໍໄດ້ ເຮັດໃຫ້ຜົວທຸກມົກທຸກໃຈ. ສາວນ້ຳກໍເວົ້າກັບຕາໂອລີຕະຫຼອດໄດ໋ ວ່າສາວນ້ຳເປັນພາລະໃຫ້ຕາໂອລີ. ສາວນ້ຳກໍ ໃຜທີ່ວ່າເມຍເປັນພາລະ? ໂຢ ແບບວ່າຜົວໄປຖ່າຍຄລິບ ບໍ່ໄດ້ໜ້າໄດ້ຫຼັງ ໂທໄປວ່າເປັນຫັ້ນເປັນນີ້ອີກແລ້ວ. ຖ່າຍຄລິບບໍ່ຈົບຊ້ຳນະ. ຕາໂອລີກໍຖ່າຍຄລິບບໍ່ຈົບ ເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ເພິ່ນ ພີ່ນ້ອງເນາະ ແຕ່ວ່າຖ່າຍຄລິບບໍ່ຈົບ ອັນນີ້ກໍໄດ້ ກຳລັງ ສາວນ້ຳກໍຄຶດໄປຄຶດມາກໍວ່າ ໂອ້ຍ ຈັກໜ່ອຍຜູ້ໃຫຍ່ເພິ່ນຊິວ່າຕາໂອລີນີ້ຍາກແຕ່ນຳເມຍ ບໍ່ໃສ່ດອກ ເພິ່ນຊິວ່າຈັ່ງຊີ້ ຢ້ານເສຍງານ ຢ້ານມັນກະທົບກັບງານຕາໂອລີ ກໍພໍໂພດຫັ້ນນະ ພີ່ນ້ອງ. ຢ້ານຜູ້ໃຫຍ່ອັນ ແມ່ນ ວ່າເຮົາຮັບຜິດຊອບງານບໍ່ໄດ້. ແມ່ນ ຢ້ານຜູ້ໃຫຍ່ເພິ່ນຊິວ່າຕາໂອລີນີ້ຮັບຜິດຊອບງານບໍ່ເຕັມທີ່ຊີ້ນະ. ບໍ່ດອກ ບໍ່ດອກ ແຕ່ຜູ້ໃຫຍ່ເພິ່ນແຮ່ງມີເຫດມີຜົນກວ່າ ເຈົ້າຊິໄປຄຶດອຸກຈັ່ງຊັ້ນ. ຈັ່ງໃດກໍໃຫ້ເຫັນໃຈສາວ ຄັນເພິ່ນຊິບໍ່ໃຊ້ເຮົານະ ຕ້ອງເຫດຜົນອື່ນ ບໍ່ແມ່ນເຫດຜົນນີ້ ເພາະວ່າເພິ່ນແຮ່ງມີເຫດມີຜົນກວ່າເຮົາຄິດອີກ. ຊັ້ນເພິ່ນບໍ່ເປັນຜູ້ຫຼັກຜູ້ໃຫຍ່ ຊັ້ນເພິ່ນບໍ່ມີເງິນມີຄຳພໍໄດ້ຊ່ອຍຄົນດອກ. ໂຢ ຄຶດໄປຫັ້ນແຫຼະ ຫຼາຍອັນຫຼາຍແນວເນາະ. ຄັນ ເຈົ້າລະຢາກອຸກຕິ ອຸກນຳຜົວຕິ? ແມ່ນ ອຸກ ຢ້ານມັນມີກະທົບຕໍ່ງານເຈົ້າກັບພໍ່ໂພດຫັ້ນນະ ຂ້ອຍກໍໄດ້. ເຈົ້າຕ້ອງຍິງໄປທາງນັ້ນແໝ ຖ່າຍກ້ອງ ມັນຈັ່ງເຫັນ. ຂ້ອຍປວດແຂນແລ້ວເວີຍ. ຕອນນີ້ເຮົາກໍກຳລັງເດີນທາງໄປເດີພີ່ນ້ອງ ພຸ້ນລະ ຊິໄປກວດໃຫ້ມັນຮູ້ແລ້ວຮູ້ລອດໄປເລີຍ. ເປັນແນວໃດຊະພີ່ນ້ອງ ມັນເປັນແລ້ວເດ້. ແປງລົດວານນີ້ກໍເບິດ 8000 ເບິດ 8000 7800 7000 8000 ແລ້ວກະເມຍມາເປັນແບບນີ້ອີກ ບາດນີ້ກະຈັກຊິວ່າແນວໃດ. ເບິດກະຢ່າມັນ ເງິນຄະແນນເຮົາຢູ່ດີມີແຮງ ຂ້ອຍວ່າເງິນນີ້ເຮົາຫາໃໝ່ໄດ້ໄດ໋ພີ່ນ້ອງ ແຕ່ສຸຂະພາບເຮົານີ້ ໂອ້ຍ ຫາຍາກໄດ໋ ແບບວ່າມັນໄດ້ເຈັບໄດ້ໂຊແລ້ວມັນກະ ຫ່ຽວບໍ່ຄ່ອຍ ເດ້ ທ້ອງຫ່ຽວນະ ຝົນກໍຊິຕົກບາດນີ້. ໄປໃສ່ ໄປໃສ່ກະຕືຫຳໃສ່ຂ້ອຍໄປນຳຕິ. ນີ້ພີ່ນ້ອງ ຕອນນີ້ກໍຝົນກໍຊິຕົກແລ້ວຫັ້ນນະ. ປ້າ ຕົງນີ້ກ້ອນເມກຊິໂຍດປົວລົງມາແລ້ວ ຕົກລົງມາໃນກ້າ ເພິ່ນຊິຕາຍເບິດແລ້ວ ທັງກ້າທັງຄົນແລ້ວ ມັນຮ້ອນ. ຕອນນີ້ກໍກຳລັງເດີນທາງ ບໍ່ທັນຮອດທາງດຳຊ້ຳ. ຊິໄປບ້ານນັ້ນພີ່ນ້ອງເອີຍເນາະ ບ້ານ ມີບ້ານອັນໜຶ່ງ ແລ້ວເພິ່ນແນະນຳ ຕອນເຮົາໄປຜູກແຂນຕອນນັ້ນເນາະ. ແມ່ນ. ເພິ່ນແນະນຳວ່າໃຫ້ໄປອັດຮູຜີ ເພິ່ນຊິມີຄາຖາຫຍິບຮູຜີວ່າ ເຈົ້າໄປໄດ້ລະ ພາສາເພິ່ນນະ ອັດຊ່ວງບໍ ເພິ່ນທ້ວງແລ້ວໄດ໋ເຈົ້າ ແມ່ນບໍ? ແມ່ນ ພາສານ້ຳມີຕຳໜິແນວນັ້ນແນວນີ້ ບໍ່ດີໃນຕົນໃນໂຕຫັ້ນນະ. ເຮົາກໍເລີຍວ່າເກີດເລື່ອງຂຶ້ນອີກມື້ນີ້ນະ. ຖ້າຢາກເຫັນຄລິບກໍໄປເບິ່ງນຳຊ່ອງບ່າວບອດເດີພີ່ນ້ອງ ວ່າສາວນ້ຳ ຊິວ່າສາວນ້ຳຕະຫຼີເອົາ ມັນບໍ່ແມ່ນ. ສາວນ້ຳແຮ່ງຢາກເປັນຄົນດີລະ ເປັນຄົນທີ່ບໍ່ເປັນຫຍັງຈັກເທື່ອຫັ້ນນະ ສຸຂະພາບແຂງແຮງ. ຝົນກໍຊິຕົກ ເພາະວ່າມັນບໍ່ໄດ້ຕົກຫຼາຍ. ອາຈານດັງໆຢູ່ເມືອງໂຂງສັກໃຫ້ເພິ່ນວ່ານະ. ຂ້ອຍເຫັນ ຂ້ອຍເບິ່ງຕະຫຼອດ ອາຈານນະ. ອາຈານທີ່ວ່າລາວ ອາຈານມັກຖອດເສື້ອເດ້. ແມ່ນ ຂ້ອຍເບິ່ງຕະຫຼອດເລີຍ ຂ້ອຍກໍເບິ່ງຢູ່ ແລະຢູ່ໃນລານເມືອງໂຂງໂລດນະ ໃນກາງລານຫັ້ນເດ້ ກາຍໂຮງໝໍເມືອງໂຂງໄປນະ. ແລ້ວເຮົາເມືອເຮົາຈັ່ງຄ່ອຍຫາເພິ່ນເນາະ. ຄິວລາວແຕ່ລະມື້ ໂອ້ຍ ຫຼາຍ ເຮົາເຫັນນະ ຄິວລູກສິດລູກຫາລາວມາ ໄປໃສສະໜຶ່ງນະ ໄປລໍຄິວບໍ່ໄດ້ງ່າຍເດ້ ເພາະເພິ່ນເປັນຄົນດັງເດ້ ລູກສິດລູກຫາເພິ່ນມາແຕ່ໄກແຕ່ກວາ. ຊື່ເຟສລູກສາວລາວ ສາວລາວໃຕ້ ພະເຄື່ອງສາວລາວໃຕ້ ປະມານນີ້ລະ. ນີ້ພີ່ນ້ອງ ດິນດອນຕອນຫຍ້າເຮົາວ່າແຫ້ງເບິດ ຂີ້ດິນກ້ອນຂີ້ໄຖເຮົາວ່າ ຈົນວ່າຊິແຕກເຫີບເບິດແລ້ວຫັ້ນນະ ຈະໄດ້ ມັນຊິໄດ້ດຳນາ. ຂ້ອຍໄປທາງພຸ້ນເດີ ທາງນີ້ມັນໄປຍາກ ຂົວມັນນ້ອຍແຮງ ຕັ້ງໃຈຂ້າມນະ ຂ້ອຍບໍ່ໄດ້ພາໄປທາງນັ້ນ ພວກນີ້ມັນບໍ່ໄດ້ໄກ ມີແຕ່ວ່າເຮົາໄປຫຍິບຊ່ວງໂຕນີ້ກ່ອນ ແລ້ວເຮົາຈັ່ງໄປກວດເນາະ ແມ່ນບໍ່? ແມ່ນແລ້ວ ຖ່າຍຣີວິວທາງໃຫ້ພີ່ໃຫ້ນ້ອງໄປເບິ່ງພ້ອມໆກັນພີ່ນ້ອງເອີຍ ມັນສຸດຄວາມຄຶດໄດ້ໃດນີ້ ສາວນ້ຳກໍໄດ້ ເປັນໂລກທີ່ສຸດຄວາມຄຶດ. ແມ່ນ ເປັນໂລກທີ່ແບບວ່າ ປັດກ້ອງມາຫາຕົວເອງນະ ທາງ ນີ້ ໂອ້ຍ ກໍປັດຢູ່ ເປັນໂລກທີ່ແບບວ່າ ສຸດຄວາມຄຶດບໍ່? ສຸດຄວາມຄຶດຫຼາຍພີ່ນ້ອງ. ສາວນ້ຳຈົນຢ້ານແບບວ່າ ຢ້ານແບບຜົວເສຍການເສຍງານ ແລ້ວເຮັດໃຫ້ຜູ້ໃຫຍ່ເພິ່ນຢ່າໃຫ້ເຮົາເປັນສະພານບຸນຍ້ອນເມຍ ລາວວ່າ ຈົ່ມຢູ່ໄດ້ແຕ່ລະມື້ນະພີ່ນ້ອງເນາະ. ຈົ່ມຫັ້ນແຫຼະ ຂ້ອຍກໍໄດ້. ແຕ່ວ່າບ່າວຫຼີກໍບໍ່ເປັນຫຍັງດອກ ບ່າວຫຼີວ່າ ຄົນເຮົາເກີດມາແລ້ວ ການເຈັບການປ່ວຍບໍ່ມີໃຜຢາກເປັນ ຄືເບົາອີ່ຫຼີກໍບໍ່ໄດ້ອັນນັ້ນໃດ໋ ພີ່ນ້ອງເອີຍ. ຄວາມເຈັບຄວາມປ່ວຍ ບາງຄົນກໍປ່ວຍທາງແນວໜຶ່ງ ບາງຄົນກໍປ່ວຍແນວໜຶ່ງ ຕ້ອງເຂົ້າໃຈຕົວນີ້ນະ. ເອົ້າ ເຮັດຫຍັງນະເຮີ້ຍ ແມ່ໜ້າແມ່ຫຼັງ ຖອຍລົດແລ້ວ. ໂອ້ຍ ຕົກລົງມາແຮງແນ່ ຝົນກໍໄດ້ ພໍໄດ້ເຢັນ ຊຸ່ມເຢັນແນ່ ບໍ່ຊຸ່ມບໍ່ເຢັນໄດ໋ນີ້ ມັນຮ້ອນອາກາດ. ໄປຖ່າຍຄລິບກໍຈົນອັນເກົ່າຕູ້ປັນບໍ່ທັນໄດ້ຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຊ້ຳ ພີ່ນ້ອງເອີຍ. ເນາະ ຊິໃຫ້ແລ້ວຄລິບກ່ອນກໍບໍ່ ຂ້ອຍກໍໄດ້ເນາະ. ແມ່ນ ໂທຫາເບົາອີ່ຫຼີແລ້ວກໍໄຫ້ໂລດ ໄຫ້ອັນໃນໂທລະສັບເລີຍ ເບົາອີ່ຫຼີກໍຕິດໂລດເລີຍ. ແຄ່ອິດຈະວ່າຊິໄປສະຫວັນມື້ນີ້ເນາະ. ແມ່ນ ວ່າຊິໄປສະຫວັນກ່ອນມື້ນີ້ນະ ຊວນໝູ່ລົງສະຫວັນ ແລ້ວມື້ອື່ນພຸ້ນແຫຼະບາດນີ້. ຂ້ອຍໄດ້ຍິນແຕ່ວ່າກັນວ່າຊິໄປສະຫວັນຢູ່ດອກ ແຕ່ວ່າມັນເກີດເຫດການແບບນີ້ຊະກ່ອນ ກໍເລີຍໂຈະອີກແລ້ວ ບໍ່ໄດ້ໄປອີກ. ໄກເຕີບແລ້ວແຕ່ນີ້ໄປເນາະ. ເຈັບຫົວພີ່ນ້ອງເອີຍ ເບົາອີ່ຫຼີກໍໄດ້ ເບົາອີ່ຫຼີຢາກໃຫ້ຜີຈັດການຢູ່ ເບົາອີ່ຫຼີນີ້ ເບົາອີ່ຫຼີຊິບາຍເບິ່ງ. ໃຜຊິຢາກໃຫ້ຜີຈັດການກໍໄດ້ ມີຜູ້ໃດຢາກໃຫ້ສັງມາໃກ້ນະ. ຂ້ອຍຊິພາມືໃສ່ມັນໂລດແຫຼະ ທັງຜີນີ້ນະ ຂ້ອຍບໍ່ໄດ້ຢ້ານໃດ໋ ຕົວຕໍ່ຕົວໄດ້ນະກັບຜີນະ. ຄັນວ່າເປັນໂຕໂຢຍໆ ຂ້ອຍກໍບໍ່ຢ້ານຄືກັນນະ ຂ້ອຍກໍຕີໄດ້ນະ ຂ້ອຍກໍໄດ້. ເຈົ້າກໍບໍ່ຢ້ານບໍ່? ບໍ່ ອັນນີ້ມັນຕາບໍ່ເຫັນນີ້ຕິ. ນີ້ມັນລອຍມາເນາະ. ຈັກລອຍມາຕອນໃດ ຕອນເຜີ ຕອນບໍ່ເຫັນຊ້ຳ ຈັກມາແບບໃດ. ເຮົາເຄີຍໄປຫາເພິ່ນເທື່ອໜຶ່ງເນາະ ແລ້ວເຮົາໄປໃຫ້ເພິ່ນລົງໝໍ້ລົງຍາມຖາມເລື່ອງປູ່ເຮົານີ້ລະ ວ່າເພິ່ນເປັນຫຍັງ ຢູ່ຈັ່ງໃດ ເພິ່ນໄດ້ຢູ່ບໍ່ ສິ່ງຂອງທີ່ເຮົາເອົາໃຫ້ຫັ້ນນະ ເພິ່ນກະ ເປັນຈັ່ງໃດນະ ເບິ່ງຢູ່. ມີແຕ່ວ່າຫຼາຍຄົນໄປຢູ່ໃນຫັ້ນນະ ເຮົາກໍເລີຍໄປຫາເພິ່ນ. ແມ່ນ ຕາມໝໍ ຕາມແພດ ແພດປັດຈຸບັນເຮົາກໍບໍ່ປະໄດ້ ແພດແລະແພດພື້ນເມືອງເຮົາກໍບໍ່ປະ. ບໍ່ປະນະ. ຄົນເຮົານະມັນລີລາກລີເລືອຫາແນວດີພີ່ນ້ອງເນາະ. FC ເຂົ້າໃຈຢູ່ວ່າ FC ນະເພິ່ນຢາກໃຫ້ເຮົາດີ ແລ້ວເພິ່ນກໍເລີຍຄອມເມັນໄປນັ້ນໄປນີ້ ຄອມເມັນກໍໃຫ້ມາຫາບ້ານຫາໝໍ ເບົາອີ່ຫຼີກໍພາໄປຢູ່ພີ່ນ້ອງເອີຍ. ແຕ່ລະຄົນນະຢາກໃຫ້ເຮົາດີ ເພິ່ນຈັ່ງຄອມເມັນໃຫ້ກຳລັງໃຈມາ ແລ້ວເຮົາກໍຊິພະຍາຍາມອັນເຮັດທຸກວິຖີທາງແຫຼະ ຢາກດີຢາກເຊົາແຕ່ລະຢ່າງເນາະ. ຈັກແບບໃດເຮີ້ຍ ຈັກແບບໃດເຮີ້ຍ ຂ້ອຍກໍບໍ່ຈັກວ່າແບບໃດຄືກັນເດ້. ໂລກຫາບໍ່ເຫັນ ຕວດບໍ່ພໍ້ນີ້ ບໍ່ຈັກໄດ໋ພີ່ນ້ອງ ໄສຍະສາດເນາະ. ຄັນບໍ່ເຄີຍເຂົ້າກໍບໍ່ເຂົ້າໄດ໋ປີນີ້ ຄັນເຄີຍເຂົ້າແລ້ວເຂົ້າຕະຫຼອດ. ແມ່ນ ຂ້ອຍກໍເຂົ້າໄປອ່ານຄອມເມັນເຈົ້າຢູ່ຕະຫຼອດໄດ໋ ແບບວ່າຕອນຂ້ອຍເປັນຕອນນັ້ນກໍໄດ້ FC ເຈົ້າກໍຄອມເມັນວ່າ ແບບວ່າລາງຄົນກໍບໍ່ເຊື່ອຢ່າລົບຫຼູ່ເດີ ຂ້ອຍກໍເຄີຍເຈີມາແລ້ວ ຈັ່ງຊີ້ນະ. ເພິ່ນກໍບອກວ່າຖ້າມັນເຄີຍເຂົ້າແລ້ວມັນຢາກເຂົ້າຢູ່ຫັ້ນ ມັນເປັນທາງນະ. ລາງຄົນກໍວ່າແນະນຳໃຫ້ໄປປົວແນວນັ້ນແນວນີ້ ກໍຂອບບຸນຂອບຄຸນຫຼາຍໆທີ່ໃຫ້ຄຳແນະນຳສາວນ້ຳເດີ ເພາະວ່າກໍອ່ານທຸກຄອມເມັນ ແລ້ວກໍຊິທຳຕາມຫັ້ນແຫຼະພີ່ນ້ອງເນາະ ເພາະວ່າເຮົາກໍຢາກດີຢາກເຊົາ. ເຮົາກໍກຳລັງຊິໄປຕວດພ້ອມ ໄປຫາ ໄປເບິ່ງຫຼາຍທາງແຫຼະພີ່ນ້ອງເອີຍ. ດີທາງໃດເຮົາກໍວ່າທາງນັ້ນເນາະ ເອົາດີເປັນແມ່ນວ່າຊັ້ນຊະ. ເອົາດີເປັນແມ່ນພີ່ນ້ອງເອີຍ. ເຮັດຫຍັງກໍບໍ່ພໍຊິລອດ. ເບົາອີ່ຫຼີກໍຈົນໜ້າດຳເບິດ ໜ້າດຳ ເພາະວ່າໄປຖ່າຍຄລິບ ກະວ່າໂລນໂທຕາມມາແລ້ວ. ຫາກສາວນ້ຳກໍບໍ່ວ່າດອກ ຊິວ່າເປັນຄູ່ມື້ຄູ່ມື້ນະພີ່ນ້ອງ ດົນໆພຸ້ນລະ ເປັນເທື່ອໜຶ່ງຊີ້ນະ. ຈະໄດ້ຈັ່ງເປັນເທື່ອໜຶ່ງ ມັນອາການແນວໃດທຳອິດຫັ້ນນະ? ອາການມັນບໍ່ ເປັນງວດນີ້ນີ້ ເປັນຫາຍໃຈແບບບໍ່ຢາກລົງທ້ອງຫັ້ນນະ ເປັນຫາຍໃຈໄດ້ແຕ່ເຄິ່ງດຽວ ແລ້ວກະຂາກະອ່ອນລົງ ແລ້ວກະເລີຍວ່າ ຮູ້ສຶກວ່າຊິເປັນເມື່ອຍບໍ່ ແລ້ວກະເລີຍໄປຈັບໂທລະສັບມາໂທຫາເບົາອີ່ຫຼີວ່າ ຂ້ອຍນະເມື່ອຍ ຫາຍໃຈບໍ່ໄດ້ ແລ້ວກະໄຫ້ຂຶ້ນເລີຍພີ່ນ້ອງ ກະວາງ ເບົາອີ່ຫຼີກະວາງສາຍໄປເລີຍ ກະສາວນ້ຳກະໄຫ້ຜູ້ດຽວ ຢູ່ເຮືອນຜູ້ດຽວໄດ໋ພີ່ນ້ອງ ເພາະວ່າລູກສາວນ້ຳເພິ່ນກະຫຼິ້ນຢູ່ເຮືອນປ້າສຸ ຫຼືວ່າເຮືອນລຸງບອດນີ້ແຫຼະ ເຮືອນແປະກັນຫັ້ນແຫຼະ ເພິ່ນໄປຫຼິ້ນ ສາວນ້ຳກະຢູ່ຂາຍເຄື່ອງ ແລະເຫິງເຕີບເຫັນປ້າກັບຍ່າກັບອັນນີ້ແລ່ນເປັນກຸ່ມເປັນໂງນມາ ມາ ຫາສາວນ້ຳຫັ້ນນະພີ່ນ້ອງ. ແຕ່ວ່າສາວນ້ຳກໍຂອບບຸນຂອບຄຸນ ບໍ່ວ່າຊິເປັນຍາດຕິພີ່ນ້ອງທາງນີ້ນະພີ່ນ້ອງ ເພິ່ນເອົາໃຈໃສ່ໄດ໋ ແບບວ່າບໍ່ວ່າຊິເຈັບໂຊ ຄັນໄດ້ຍິນເພິ່ນກໍແລ່ນມາຊ່ອຍມາເບິ່ງຫັ້ນນະ. ສາວນ້ຳກໍຮູ້ເມື່ອຢູ່ໄດ໋ພີ່ນ້ອງ ແຕ່ວ່າຄາງສາວນ້ຳນະມັນສັ່ນກັບໆໆໆຫັ້ນນະ ແລ້ວກໍແຂ້ງຂາກໍລ່ອຍເບິດ ອ່ອນເບິດເຫື່ອເບິດແຮງຫັ້ນນະ. ມັນກໍເລີຍ ເພິ່ນກໍບອກວ່າໃຫ້ສາວນ້ຳຕັ້ງສະຕິ ສາວນ້ຳກໍຕັ້ງສະຕິສຸດຄວາມສາມາດແລ້ວພີ່ນ້ອງ ສຸດຕັ້ງແລ້ວ ແຕ່ມັນຕັ້ງບໍ່ໄດ້ ເຮັດແນວໃດພີ່ນ້ອງ? ເຮັດໃດຄືຫົວຄືໄຫ້ຊັ້ນນະ? ແບບວ່າມັນເປັນນ້ຳເລືອດນ້ຳລົມນະວ່າ ສາວນ້ຳກໍບໍ່ຮູ້ຄືກັນ ແຕ່ວ່າມັນຜ່ານ ມັນສັ່ງການມາແບບໃດ ມັນກໍເຮັດແບບນັ້ນແຫຼະ ຄຳ ໂລກແຫ່ງຈິນຕະນາການ ບໍ່ຈັກແຫຼະ ແຕ່ວ່າຈິນຕະນາການໄປເອງເນາະ ຄິດໄປເອງຕິ. ຄືບໍ່ຈິນຕະນາການວ່າແຫຼະ ທ້ອງເສັ້ນໃຫຍ່ ຖືກຫວຍ ຖືກໄດ້ເງິນຊະ ມັນຈັ່ງຊິຫົວຢູ່ຫັ້ນຊະ. ຈິນຫຍັງຕະນາການແນວບໍ່ເປັນຕາເຈັນຊະ. ປີນີ້ປີຊົງ ປີມໍລະສຸມນະ ເນາະ. ແມ່ນ. ເຈົ້າວ່າບໍ່ມີມໍລະສຸມບໍ່? ເບິ່ງພີ່ນ້ອງ ທ້ອງຟ້າມືດຄຶ້ມອີ່ຫຼີ ທ້ອງຟ້ານີ້ ທ້ອງຟ້າມືດຄຶ້ມ ແຈ້ງໃສໄດ໋ໃນນີ້ນະ. ແມ່ນ. ທ້ອງຟ້າເຫຼື້ອມໄດ໋ໃນນີ້ນະ. ກ້ອນເມກກະຂາວເປື້ອຢູ່ ຂາວຝົນ ຫຼືວ່າຂາວອີ່ສັງລະ ແຕ່ວ່າມື້ນີ້ນະຄຶ້ມ ແຕ່ລະມື້ນະແດດ ແດດ ແດດຮ້ອນເດ້ພີ່ນ້ອງ. ຄົນນະມັນບໍ່ມີຄວາມສຸກຕະຫຼອດດອກພີ່ນ້ອງເອີຍ ບໍ່ແນວໜຶ່ງກໍຕ້ອງແນວໜຶ່ງລະປະ. ແມ່ນຫັ້ນແຫຼະ ບໍ່ມີ ຄົນມີເງິນຫຼາຍກໍຈະບໍ່ຄິດກໍໄດ້ວ່າຈະມີຄວາມສຸກ ຄົນມີເງິນໜ້ອຍຄືຈຸມເຮົານີ້ກໍບໍ່ຄິດກໍໄດ້ວ່າຊິມີຄວາມສຸກ. ມັນຕ້ອງມີແນວໃດແນວໜຶ່ງລະໄປເຮັດລົບກວນຈິດໃຈເນາະ. ຄັນຊິວ່າຊີວິດບໍ່ຂາມ ມັນກໍມີຫຼາຍລົດຊາດແລ້ວ ຖ້າມີລົດຊາດດຽວມັນກໍເບື່ອແລ້ວ ເຈົ້າກໍ ເຈົ້າຕ້ອງໃຊ້ລຽນວາຍ ເຈົ້າຈັກບໍ່ລຽນວາຍ ຕົວນ້ອຍ ຕົວໃດ? ຕົວນ້ອຍເດ້ ເດ້ ຈຸດຫ້ານະ ຈຸດຫ້າແຫຼະ. ເອີ ເດ້ ລຽນເຍືອງຂອງຂ້ອຍມັນກໍເຫັນກວ້າງ ແລ້ວກໍເຫັນ ບັດນີ້ເນາະ ຂ້ອຍພັດບໍ່ຈັກເລີຍ ໂທລະສັບຂ້ອຍມັນຊິຕາຍລະ. ນີ້ແຫຼະພີ່ນ້ອງ ໄດ້ລົດຄັນນີ້ມາກະ ໜີ້ກໍຍັງເປັນຢູ່ໄດ໋ນີ້ ເຈັບໂຊດູອີກ. ຢ່າມັນດອກພີ່ນ້ອງ ເຮົາເປັນໜີ້ອັນພີ່ນ້ອງເຮົາເອງ ຕົວນີ້ຫາ ຍັງວ່າລະ ເບົາຫຼີກໍວ່າເຕັມທີ່ຢູ່ກັບງານກັບການແຕ່ລະອັນນະ. ນີ້ລະໄປໄກບໍ່ໄດ້ດອກພີ່ນ້ອງເອີຍ ເບົາຫຼີນະ ໄປໄກບໍ່ໄດ້ ລູກເມຍບໍ່ແຂງແຮງ ບໍ່ແຂງແກ່ນນະ. ເຮັດໃຫ້ເບົາຫຼີໄປໄກບໍ່ໄດ້ ຕ້ອງໄດ້ຢູ່ໃກ້ຊິດຕະຫຼອດວ່າຊັ້ນຊະ. ຄັນຢາກໄປໄກຕ້ອງເອົາເມືອປະໄວ້ຢູ່ຫ້ວຍໄຜ່ ເມຍຂ້ອຍນີ້ ບໍ່ເຫັນເປັນຫຍັງ ໄປຍູ້ຖ່ານຂາຍ ກໍຍັງດີເດ້ຄຳເອີຍ. ຖືວ່າເຈົ້າດີ ເຈົ້າຍັງມີບຸນ ແບບວ່າຜູ້ໃຫຍ່ເພິ່ນມອບງານໃຫ້ເຈົ້າເຮັດໃນໃກ້ໆນີ້ຫັ້ນນະ. ຜູ້ໃຫຍ່ເພິ່ນບໍ່ປະຂ້ອຍເນາະ. ແມ່ນ ເພິ່ນຍັງມອບວຽກໃຫ້ເຈົ້າ ພໍໄດ້ເຮັດໃນໃກ້ໆນີ້ຫັ້ນນະ. ໃກ້ໆໄດ້ ລົງໝາກແງວມັນກໍບໍ່ໄດ້ໄກ ປົດປະລຸໄປປະລຸມາກໍໄດ້ ບໍ່ໄດ້ໄກແຮງນະ. ຄາວແຕ່ກີ້ຈະແຮງແລ່ນຖ່າຍຢູ່ສະຫວອກສະຫວັນພຸ້ນ ໄປພຸ້ນໄກກວ່າ ໄປເມືອງຊົນ ຍັງມາບໍ່ຮອດເລີຍ ເປັນຫຍັງກໍໄດ້. ຈະເຮັດຈັ່ງໃດແຫຼະພີ່ນ້ອງເອີຍ ມີແຕ່ເຕັມທີ່ ມື້ນີ້ຈະໄປຈອດຫູຜີກ່ອນ ຈັ່ງໃດກໍໄດ້ ລຸຍອີ່ຫຼີ. ເພິ່ນຊິຢູ່ບໍ່ເນາະ? ເພິ່ນບໍ່ໄປໃສໄດ້ແຕ່ເຂົາ ເຮົາກໍປຶກສາເພິ່ນວ່າມື້ໃດເພິ່ນຈອດໄດ້ ຫຼືວ່າຕັ້ງຄ້າຍມື້ນີ້ ເຮັດມື້ນີ້ເລີຍໄດ້ບໍ່ ແບບນີ້ນະເນາະ. ຖາມເພິ່ນແດ່ກ່ອນເນາະ ເຮົາກໍຕ້ອງຖາມ. ເຮົາອາດຊິຖ່າຍບໍ່ໄດ້ໃນສຳນັກເພິ່ນເດ້ພີ່ນ້ອງ. ບໍ່ໄດ້ແລ້ວ ເພິ່ນ ມັນສະຫງວນໄວ້ນະ. ແຕ່ລະບ່ອນເພິ່ນຊິສະຫງວນ ມີກົດຂອງເພິ່ນ. ຢູ່ນີ້ຊິເກີດອຸບັດຕິເຫດດຸຢູ່ ເນາະ ແນວນີ້ນະ. ມື້ນັ້ນກໍສອງສາມເທື່ອ ມາຈອດລົດເຕັມຢູ່ໃນນີ້. ໃກ້ຊິຮອດເຊໂນແລ້ວນີ້ພີ່ນ້ອງ ເພາະວ່າມັນມີທາງແວ່ເດ້ພີ່ນ້ອງ ໃນນີ້ໃນເຊໂນນີ້ ກໍບໍ່ໄດ້ໄກແຮງດອກ ທາງທ່ຽວຄູ່ມື້ວ່າຊັ້ນຊະ. ຕາອີ່ຕົນເນາະ ອີ່ຕົນຂ້ອຍນະ ອີ່ຕົນຂ້ອຍ ອີ່ຕົນຂ້ອຍ ຕົນເຈົ້ານີ້ແຫຼະ. ຕົນເຮັດຫຍັງນະ? ຄືວ່າເຮັດດີຢູ່ເນາະ ເຮົາກໍໄດ້. ໂອ້ ເຮັດດີກໍ ມັນກໍຕ້ອງມີລະ ເວນກຳໃຜມັນ ຖືເວນຖືກຳມາເບິດສູ່ຄົນນັ້ນແຫຼະ ບໍ່ແນວໜຶ່ງກໍແນວໜຶ່ງ. ບາງຄົນກໍເປັນແນວໜຶ່ງ ບາງຄົນກໍເປັນແນວໜຶ່ງ. ໜາດເປັນຄູບາແທ້ໆນະ ບາງຄົນກໍຍັງເຈັບປ່ວຍກໍມີ ບາງຄົນກໍເຈັບໂຊ. ເພິ່ນຄູບາ ເພິ່ນຍັງເປັນຄົນດີແຫຼະ. ຊິຮອດທາງແຍກແລ້ວພີ່ນ້ອງເອີຍ ໃຜເຄີຍມາ ເອັຟຊີ ເຄີຍຮູ້ເລີຍວ່າບ້ານໃດ. ທາງເລກ 10 ວ່າຊິເຄີຍຢູ່ດອກ ຜູ້ໃດເຄີຍໃກ້ແຖວ. ທີ່ຈິງນະ ເຮົາລັດໄປທາງບ້ານເຮົາກໍໄດ້ ໃກ້ໆຢູ່ ແຕ່ມັນຂົວນະ ຂົວບໍ່ດີພີ່ນ້ອງ ເຮົາກໍເລີຍມາໂຄ້ງໄກແດ່ ໂຄ້ງຢູ່ພີ້. ປົກກະຕິຄັນເຮົາລັດຈວກມາກໍໄດ້ ເພິ່ນກໍຊິດຽວຄືກັນໄດ້ຫັ້ນນະ. ນະ ມີທາງແຍກແນວນີ້ລະ. ຕົວໃດກໍ ນີ້ ຊື້ເອົາຫຼອກລ້ຽງແລະກິນ ຕ້ອງຊິດີແທ້. ນີ້ແຕ່ອີ່ມຫັ້ນລະຕິ ຜ່ານບ້ານໄຊອຸດົມໄປໜ້ອຍດຽວລະ. ລົງໄປໃນນີ້ລະ. ຈັກນາທີແລ້ວນີ້ ໄດ້ຫຼາຍເຕີບແລ້ວບໍ່? ຮອດ 10 ປາຍແລ້ວບໍ່? 10 ປາຍແລ້ວ. ລວມທັງຕົວນັ້ນໄດ໋. ດຽວນີ້ຈັກນາທີ? ຕົວນີ້ 14 ແລ້ວ. ເອົາ ພີ່ນ້ອງ ບາດນີ້ເດີ ພີ່ນ້ອງເດີນທາງໄປເປັນກຳລັງໃຈໃຫ້ເບົາອີ່ຫຼີແດ່ ເບົາອີ່ຫຼີກໍບໍ່ ຈົນບໍ່ຈັກແນວເວົ້າ ຈົນເວົ້າບໍ່ອອກພຸ້ນແຫຼະ ແຕ່ລະອັນຫັ້ນນະ. ພະຍາຍາມຢູ່ ເບົາອີ່ຫຼີກໍໄດ້ເນາະ ແຕ່ວ່າເບົາອີ່ຫຼີນີ້ຊິເປັນຄົນຕັ້ງສະຕິໄດ້ງ່າຍ. ມີແຕ່ວ່າຝາກເຖິງເອັຟຊີເບິດທຸກຄົນ ຢ່າຟ້າວຮ້າຍເບົາອີ່ຫຼີ ເບົາອີ່ຫຼີກໍຈຳເປັນເນາະ ແລ້ວກໍຝາກເຖິງຜູ້ຫຼັກຜູ້ໃຫຍ່ເພິ່ນພ້ອມເນາະ. ແມ່ນ ວ່າເຮົາຕ້ອງລຸຍກັບທຸກສິ່ງ ບໍ່ວ່າຊິເກີດຫຍັງຂຶ້ນຫັ້ນນະ ຄ່ອຍເຮັດຄ່ອຍອັນນັ້ນໄປ ຈັ່ງໃດກໍໄດ້. ໄປ ຄລິບນີ້ກໍຂໍໂຕກ່ອນ ລາໄປກ່ອນ ສະບາຍດີ ສະບາຍດີ.